ຍອມ ຄືຢູ່ໄດ້ຈັ່ງໃດເຮືອນອັນນີ້ ບໍ່ເຄີຍເຫັນເລີຍພີ່ນ້ອງເອີຍ. ນີ້ເຮືອນຄົວເດ້ນີ້ພີ່ນ້ອງເອີຍ ນີ້ ນີ້ ມຸດເອົານະ. ແຕ່ແມ່ຍ່າຕ້ອງການຫຼາຍທີ່ສຸດ ຕອນນີ້ ຕອນນີ້ ເຮືອນຄົວ ເຮືອນຄົວ. ໂດຍ ປະໂທ ນີ້ ເປັນຫຍັງຄືວ່າເຮືອນຄົວເນາະ? ລຳບາກ ລຳບາກ ແນວໃດລຳບາກ? ຝົນຕົກ. ອໍ ຝົນຕົກ. ໂດຍ ແນວນີ້ລຳບາກເວລາຝົນຕົກ. ລຳບາກຍາມຝົນຕົກນີ້ບໍ່? ໂດຍ ປຽກເບິດເລີຍບໍ່? ໂດຍ ປະໂທ ມັນກະຊົມມັນລະປຽກ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ກະບ່າວເຈັບກັບບ່າວຕູນກະເດີນທາງມາບ້ານຕະກ່ຽວ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ໄປຫານ້ອງນ້ອຍ ນ້ອງຜູ້ທີ່ບໍ່ມີພໍ່ບໍ່ມີແມ່ ພີ່ນ້ອງເນາະ ອາໄສຢູ່ກັບແມ່ເຖົ້າສອງຄົນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າຄືເດີມ ພີ່ນ້ອງເນາະ. ຕອນນີ້ກະເດີນທາງມາກັບບ່າວຕູນຄືເກົ່າສອງຄົນຕາມເຄີຍ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ. ເຮັດຫຼໍ່ເນາະມື້ນີ້ເນາະ ມາທາງນີ້ຈັກເທື່ອລະບ່າວຕູນ? ຮະ? ຈັກເທື່ອລະ? ມາບ້ານນີ້ບໍ່? ໂດຍ ກະຜ່ານມາກະຫຼາຍຢູ່ ຫຼາຍເທື່ອຢູ່ ແຄ່ແບບຂີ່ຜ່ານຊື່ ໂດຍ ໂດຍ ແຕ່ບໍ່ເຄີຍເຂົ້າໃນ. ອັນນີ້ແຫຼະ ທີ່ເຮົາກຽມນີ້ວ່າຊິຊື້ໃນຜັກ ນີ້ແຫຼະທີ່ດິນນ້ອງເພິ່ນ ພໍຢູ່ບໍ່ເຮັດສວນຜັກສ່ຳນີ້? ບໍ່ພໍເຮັດຈັ່ງໃດ ຖ້າດິນມັນໜ້ອຍສ່ຳ ນີ້ ດິນມັນໜ້ອຍເນາະ. ບ່າວຕູນ ມື້ນັ້ນບໍ່ມີເດ້ຢູ່ນີ້ເດ້. ມັນແມ່ນຫຍັງກ່ອນນີ້ ເຮືອນຄົວບໍ່ນີ້? ບໍ່ ມື້ນັ້ນບໍ່ເຫັນ ຫຼືວ່າຊິຍ້າຍເຮັດບ່ອນນີ້? ອໍ ໂດຍ ໂດຍ ເຂົາເຈົ້າກຳລັງຊິຍ້າຍ ໂດຍ ໂດຍ. ແນວໃດ ບ່າວຕູນ ໄປ ກໍໄປຫານ້ອງ ລອງຖາມເບິ່ງ ເພາະວ່າເຮົາກໍຮູ້ຈັກນ້ອງເພິ່ນຫຼາຍເທື່ອແລ້ວ. ນ້ອງເພິ່ນເປັນຈັ່ງໃດ ນ້ອງເພິ່ນ? ນ້ອງເພິ່ນກໍຄືຮູ້ຫັ້ນແຫຼະ ພໍ່ໄປສ້າງຄອບຄົວໃໝ່ ແມ່ກໍສ້າງຄອບຄົວໃໝ່ ກໍເລີຍປະໃຫ້ລູກຢູ່ກັບແມ່ເຖົ້າສອງຄົນ. ແມ່ເຖົ້າກໍຕາບໍ່ຄ່ອຍເຫັນ ຄືເຫັນເອົາຂີດແລ້ວບໍ່ຮູ້ເຮົາຊ້ຳ ມາເທົ່າໃດເທື່ອແລ້ວຍັງບໍ່ຮູ້. ແຕ່ວ່າເຈົ້າແມ່ນໃຜ? ເຈົ້າແມ່ນໃຜ? ຂ້ອຍບໍ່ຮູ້ເຈົ້າໄດ໋. ເອົາເມືອໃໝ່ ກູໄປຈອມໃໝ່ ເພິ່ນວ່າ. ໄປ ໄປເບິ່ງນ້ອງເພິ່ນ. ນີ້ແຫຼະບ່ອນທີ່ເຮົາເວົ້າມື້ນັ້ນ ນີ້ແຫຼະ. ນີ້ ເປັນຈັ່ງໃດ? ລອງເບິ່ງ. ເຫັນບໍ່? ຍັງບໍ່ທັນເຫັນ. ສະບາຍດີເດີນ້ອງ. ສະບາຍດີເດີ. ຮູ້ຈັກນ້າບ່າວນີ້ບໍ່? ຊື່ຈັ່ງໃດນ້າບ່າວນີ້? ໂອ້ ໂຈ້ ນີ້ເດ້ ຮູ້ເບິດນີ້ ບໍ່ຮູ້ ບໍ່ຮູ້ ບ່າວຕູນ ບໍ່ຮູ້ ບໍ່ກ້າເວົ້ານຳເດີ ຄັນ ບ່າວຕູນ ເຮັດຫຍັງນີ້? ໜຶ້ງເຂົ້າຊະບໍ່? ໜຶ້ງເຂົ້າ ໄຟຄືບໍ່ລຸກຊັ້ນ? ບ່າວຕູນ ເດໃສ່ນີ້ ນັ້ນແຫຼະ ໄຟຄືບໍ່ລຸກຊັ້ນ? ເປົ່າໄວ້ ແປງໄວ້ເນາະ. ຄ່ຳແລ້ວ ບໍ່ທັນກິນເຂົ້າບໍ່ນ້ອງ? ຍັງບໍ່ທັນກິນ. ແມ່ນຊະບໍ່ເຮືອນຄົວແບບນີ້? ນີ້ແຫຼະ ບ່າວຕູນນະ ຢືນເບິ່ງ ຄັນຢືນໄດ້ ໃຫ້ນ້ອງເພິ່ນຢືນເບິ່ງ. ໃສ່ລຸກ ລຸກ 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 ແນວໃດ? ແບບຄັນນ້ອງຊິລຸກ ເຮົານ້ອງເຮັດຈັ່ງໃດ? ລຸກບໍ່ໄດ້ເລີຍ ກົ້ມເລີຍ. ຈ້າ ສະບາຍດີເດີ FC ມາເບິ່ງແລ້ວພີ່ນ້ອງເອີຍ. ໃສ່ເບິ່ງໃນເຂົ້າ ເຂົ້າເປັນໄງ? ອຸ່ນຫຼືວ່າໜຶ້ງເຂົ້ານ້ອງ? ໜຶ້ງເຂົ້າໃໝ່ບໍ່? ອຸ່ນ ອຸ່ນບໍ່? ອຸ່ນເຂົ້າ. ພໍກິນໄດ້ບໍ່ສອງຄົນ? ພໍ. ເບິດແລ້ວບໍ່ເຂົ້າທີ່ອ້າຍຊື້ໃຫ້ມື້ນັ້ນ? ຍັງ. ຍັງຫຼາຍ ຍັງຫຼາຍບໍ່? ໂດຍ. ດີແລ້ວ ກິນປະຢັດນ້ອງເອີຍ. ໄປໃສມື້ນີ້? ວ່າ ບໍ່ໄດ້ໄປໃສ. ບໍ່ໄດ້ໄປໃສເລີຍ? ໂດຍ. ຍັງຮຽນບໍ່ນ້ອງເພິ່ນ? ຍັງຮຽນ. ຫ້ອງໃດແລະ? ຮຽນຫ້ອງໃດ? ປ.5 ຫວາ? ເຮັດຫຍັງຢູ່ເຮືອນນະ? ປົກກະຕິນີ້ເຮັດຫຍັງຢູ່ເຮືອນກັບແມ່ເຖົ້າບໍ່ ຫຼືວ່າແມ່ຍ່າ? ບໍ່ເຮັດຫຍັງ. ຫື? ບໍ່ໄດ້ເຮັດຫຍັງເລີຍ? ມີໜຶ້ງເຂົ້າຕັກນ້ຳ. ໂອ້ ມີແຕ່ໜຶ້ງເຂົ້າຕັກນ້ຳ. ໂດຍ. ແບບວ່າເຮັດຢູ່ກິນຈັ່ງໃດ? ແບບຫາກິນແນວໃດ? ຫາເຂົ້າຫານ້ຳຕຳປາແນວໃດ? ຄືຫຼານຢາກກິນເຂົ້າ ຫຼານເຮັດແນວໃດ? ບໍ່ຍິ້ມ ບໍ່ຍິ້ມ ວ່າ ຊຸມື້ນີ້ນີ້ຫຼານໄດ້ເຂົ້າມາແຕ່ໃສ? ເຂົ້າກິນນີ້ໄດ້ມາແຕ່ໃສ? ໄດ້ເຂົ້າມາແຕ່ໃສ? ເຮັດກິນມື້ນີ້ ແຕ່ວ່າໜຶ້ງເຂົ້າມື້ນີ້ນີ້ນະ ນີ້ໄດ້ເຂົ້າມາແຕ່ໃສ? ອາຍບໍ່? ອາຍບໍ່ ຫຼືວ່າແນວໃດ? ຫຼືວ່ານ້ອງບໍ່ເຂົ້າໃຈຄຳຖາມນ້າບ່າວບໍ່? ບໍ່ເຂົ້າໃຈບໍ່? ໄດ້ເຂົ້ານີ້ ໄດ້ມາແຕ່ໃສເຂົ້າ? ປົກກະຕິນີ້ ສົມມຸດວ່າ ຍືອີຍືກະໄມ ຢູ່ຈາຕະປາ ກັດມອຍເອລ ກະເດັງ ກະເດັງ ເອົາມາດອງ ອີຍືຊູບາມຈຸມງ່າຍດອງ ງ່າຍ ງ່າຍ ກໍຄືບ່າວຕູນຖາມວ່າປົກກະຕິນີ້ ຄັນຢາກກິນເຂົ້າແລ້ວ ສົມມຸດວ່າຢາກກິນເຂົ້າ ແມ່ນ ເອົາເຂົ້າມາແຕ່ໃສ? ຫາເອງບໍ່ ຫຼືວ່າພີ່ນ້ອງເອົາໃຫ້? ນ້ອງເພິ່ນວ່າພີ່ນ້ອງເອົາໃຫ້. ພີ່ນ້ອງໃຫ້ ພີ່ນ້ອງໃຫ້ເນາະ. ໂດຍ ປົກກະຕິພີ່ນ້ອງໃຫ້ຈັ່ງໃດ? ຫຼາຍບໍ່? ບໍ່ ບໍ່ຫຼາຍ. ໂດຍ ຫຼານກໍໄດ້ເຮັດວຽກເປັນຢູ່ບໍ່? ເສຍຫຍ້າອີ່ຫຍັງເປັນຢູ່ບໍ່? ເປັນ ເປັນ. ເຄີຍເສຍຫຍ້າບໍ່? ເຄີຍ. ໄປເຄີຍເສຍຫຍ້າຜູ້ໃດແດ່? ໄປຮັບຈ້າງບໍ່ ຫຼືວ່າໄປຊ່ອຍ? ເຄີຍຮັບຈ້າງບໍ່? ເຄີຍ. ເຄີຍບໍ່ຮັບຈ້າງເກັບກາເຟຊີ້? ກາເຟ ໂດຍ ບໍ່ເຄີຍໄປເກັບກາເຟ ຄືຢູ່ຫ້ວຍດຳບໍ່? ເກັບກາເຟກາເຕມອນ ກາເຟນ້ອຍ ບໍ່ເຄີຍໄປ? ເຄີຍບໍ່? ແນ່ ຄືໄປນຳຜູ້ໃດ? ນຳເອື້ອຍ ນຳເອື້ອຍ ໄປນຳເອື້ອຍ. ໂດຍ ຈື່ວ່າໄປຈັກມື້ລະ? ໄປຈັກມື້? ສອງ ສອງມື້. ໂດຍ ໄດ້ມື້ເທົ່າໃດ? ໄດ້ມື້ເທົ່າໃດໄປ? ໄປຕອນໄປທຳງານ 150,000 ໂຈ້ 150,000 ມັນໜ້ອຍເດ້ 150,000 ຄືຫຼານໄດ້ເງິນມາຫັ້ນ ຫຼານເຮັດຈັ່ງໃດເລື່ອງເງິນນັ້ນ? ໃຫ້ແມ່ເຖົ້າ ໃຫ້ແມ່ເຖົ້າມ້ຽນ. ໂດຍ ແລ້ວຄືຄ່ານ້ຳຄ່າໄຟຈັ່ງຊີ້ ພວກຫຼານເສຍເອງບໍ່ ຫຼືວ່າມີພີ່ນ້ອງເສຍໃຫ້? ມີ. ພີ່ນ້ອງເສຍໃຫ້ບໍ່? ໂດຍ. ອໍ ສະແດງວ່າເພິ່ນຊ່ອຍເຕັມທີ່ເລີຍ. ແມ່ນໆ ຄືເຂົ້ານ້ຳຕຳປາທີ່ບ່າວເຈັບໄດ້ຮູ້ນະ ຕົວຢ່າງວ່າຫຼານເພິ່ນບໍ່ມີ ກໍມີຄົນມາໃຫ້ ເພາະວ່າເຂົາອີ່ຕົນນະ. ແຕ່ຖ້າມື້ໃດເຂົາບໍ່ມາໃຫ້ ຄືບໍ່ມີເລີຍ ວ່າຈັ່ງໃດ? ຄືບໍ່ມີເລີຍ. ແມ່ນ ເພາະວ່ານ້ອງເພິ່ນກໍຍັງຂຽນຫັ້ນນະ. ນ້າບ່າວໄດ້ຍິນວ່າ ບ່າວເຈັບວ່າ ຫຼານນີ້ບໍ່ມີພໍ່ແມ່ ແມ່ນບໍ່? ແມ່ນ. ພໍ່ແມ່ແນວໃດ? ພໍ່ແມ່ປະກັນບໍ່? ໂດຍ. ປະກັນດົນລະ? ດົນ. ຕັ້ງແຕ່ຫຼານອາຍຸຈັກປີເພິ່ນປະກັນ? ປະມານ ນ້ອຍ ຍັງນ້ອຍໆ. ໂດຍ. ຕອນນີ້ຫຼານຈັກປີລະ? 11 11 ປີ. ລືມຊື່ເພິ່ນ ນ້ອງຊື່ຫຍັງ? ລືມລະ. ຫຼານມີຊື່ວ່າຈັ່ງໃດ? ອັບລຸນ. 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 ຫຼາຍ ຫຼາຍຊື່. ໂດຍ. ອັບລຸນແດ່ ຫຼ້າແດ່ ແມ່ນບໍ່? ຫຼ້າ ບໍ່ແມ່ນຫຼ້າບໍ່? ໂດຍ. ອັບລຸນ ອັບລຸນ ແບບຊື່ເຂົ້າໂຮງຮຽນແນວໃດລະ? ນາງເຊັນກັບນາງຈອມ. ນາງເຊັນ ນາງຈອມ. ໂດຍ. ມີແຕ່ສອງຊື່ແທ້ ເອີ້ນຊື່ໄດ້ ມີສາມ. ຫຼານບໍ່ເຫງົາບໍ່ ຢູ່ເຮືອນ? ເຫງົາ. ເຫງົາເນາະ. ຄິດຮອດພໍ່ແມ່ບໍ່? ຄິດຮອດ. ລະຫວ່າງພໍ່ກັບແມ່ ຫຼານຄິດຮອດຜູ້ໃດທີ່ຫຼາຍທີ່ສຸດ? ພໍ່. ຄິດຮອດພໍ່. ໂດຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ວ່າເປັນຫຍັງຈຶ່ງວ່າຄິດຮອດພໍ່ຫຼາຍກວ່າແມ່? ບໍ່ ບໍ່ຮູ້ ແຕ່ໃຈຄິດຮອດພໍ່ເລີຍ. ໂດຍ. ເຫັນຢູ່ບໍ່ຕອນ ຈື່ຢູ່ບໍ່ໜ້າພໍ່ແມ່? ບໍ່ ບໍ່ຈື່. ໂດຍ. ພໍ່ບໍ່ເຄີຍເຫັນ. ໂດຍ. ແຕ່ວ່າຄິດຮອດພໍ່. ໂດຍ. ເຄີຍເຫັນແມ່ບໍ່? ແມ່ເຄີຍ ແຕ່ວ່າບໍ່ໄດ້ຄິດຮອດແມ່. ໂດຍ. ແມ່ຢູ່ໃສແມ່ດຽວນີ້? ຢູ່ເຮືອນຕົວນ້ອຍນະ ກະຕູບ. ຮະ? ຢູ່ກະຕູບ. ເອົາ ມາບ້ານແລ້ວ. ໂດຍ. ໂດຍ. ຢູ່ກົກຕູບ? ໂດຍ. ອ້າວ ແມ່ມາບ້ານແລ້ວ? ໂດຍ. ອ້າວ ແມ່ມາບ້ານ. ອ້າວ ຕອນນັ້ນໄປໃສ? ຕອນນັ້ນໄປໃສ? ຕອນນັ້ນພຸ້ນ ເຂົາວ່າໄປໃສ? ຕອນອ້າຍມາໃໝ່ໆ ໄປຫານ້ອງນີ້ ແມ່ຂອງນ້ອງໄປໃສ? ຈື່ບໍ່ທີ່ນ້ອງເວົ້າ? ເອົ້າ ນ້ອງເວົ້າມື້ ບໍ່ຫົວ ບໍ່ຫົວ ນ້ອງເວົ້າມື້ນັ້ນນີ້ ພໍ່ແມ່ບໍ່ຢູ່ແມ່ນບໍ່? ໂດຍ. ພໍ່ແມ່ໄປເບິດ ແມ່ກໍໄປເອົາຜົວໃໝ່ ພໍ່ກໍໄປເອົາເມຍໃໝ່. ໂດຍ. ແລ້ວພໍ່ນີ້ໄປຢູ່ໃສ ນ້ອງຮູ້ບໍ່? ຮູ້. ໄປຢູ່ໃສພໍ່? ຢູ່ວຽງຈັນ. ຢູ່ວຽງຈັນ. ບັດແມ່ເດ້ຕອນນັ້ນ? ແມ່ຢູ່ກະປື. ຢູ່ກະປື. ໂດຍ. ອໍ ແຕ່ວ່າຕອນນີ້ກັບມາແລ້ວ? ໂດຍ. ກັບດົນແລ້ວບໍ່? ຈັກມື້ແລ້ວ? ໄດ້ບໍ່ 10 ວັນ? 10 ວັນ. ໂດຍ. ໄດ້. ໄດ້ 10 ວັນ. ແລ້ວແມ່ໄດ້ມາຫາເຮົາບໍ່? ໄດ້. ແມ່ໄດ້ມາຢາມເນາະ. ແມ່ເພິ່ນໄດ້ຜົວໃໝ່ ເພິ່ນມີລູກແລ້ວບໍ່? ບໍ່. ຍັງບໍ່ມີ. ໂດຍ. ເພິ່ນມາແຕ່ເພິ່ນບໍ່ ຫຼືວ່າມາກັບຜົວ? ຕອນນີ້ລາວຢູ່ກັບຜົວບໍ່ ຫຼືວ່າຢູ່ຄົນດຽວ? ກັບຜົວ. ອໍ ຢູ່ກັບຜົວ. ໂດຍ. ເພິ່ນເອົາຜົວມາຢູ່ນຳ. ໂດຍ. ມາຢູ່ນີ້. ແລ້ວຫຼານກໍໄດ້ໄປຢາມເພິ່ນບໍ່? ໄດ້. ກະ ຂ່າວຢູ່ ປະມານນັ້ນ. ແລ້ວກະເຮືອນນີ້ຜູ້ໃດເຮັດໃຫ້ຫຼານ? ເຮືອນນີ້ຜູ້ໃດເຮັດໃຫ້? ນີ້ ເຮືອນຜູ້ຫຼານຢູ່ນີ້. ເຮືອນໂຕ ອ້າຍອາຈຸງ. ອ້າຍອາຈຸງ. ໂດຍ. ລູກຂອງຜູ້ໃດ? ລູກຂອງລຸງ? ບໍ່ແມ່ນ ເພິ່ນປະເທດຫວຽດນາມ. ຄົນຫວຽດນາມເຮັດໃຫ້ບໍ່? ໂດຍ. ມາຊ່ອຍບໍ່? ບໍ່ແມ່ນ ເພິ່ນມາເຮັດວຽກຢູ່ນີ້. ແລ້ວເພິ່ນມາເຮັດວຽກຢູ່ນີ້ ແລ້ວເພິ່ນເຮັດເຮືອນໃຫ້? ໂດຍ. ແລ້ວເປັນຫຍັງເພິ່ນຈຶ່ງເຮັດໃຫ້? ແມ່ເຖົ້າບອກໃຫ້ເຮັດ ເພິ່ນ ອັນນັ້ນ. ແມ່ເຖົ້າເຮັດ ບອກໃຫ້ເຮັດ? ໂດຍ. ແມ່ເຖົ້າຈ້າງບໍ່? ໂດຍ. ບໍ່ແມ່ນຄົນຊ່ອຍເດ້. ຈ້າງ. ເອົ້າ ສະແດງວ່າເຮົາໃຫ້ຂໍ້ມູນຜິດເດ້. ແມ່ນ. ຊ່ວງນັ້ນຄິດວ່າແບບ ຍິນຂ່າວໆ ຄົນແຖວນີ້ວ່າຊ່ອຍນະ. ຫຼືວ່າຈັ່ງຊີ້ ຫຼືວ່າຈັ່ງຊີ້ ບໍ່ເຈັບ ເງິນທີ່ແມ່ເຖົ້າຈ້າງຫັ້ນ ເປັນເງິນຂອງຊາວບ້ານສົມທົບ. ຫຼືວ່າຈັ່ງຊັ້ນ ຊາວບ້ານສົມທົບ. ແຕ່ຂໍ້ມູນເບື້ອງນີ້ເບື້ອງນັ້ນກໍເຮົາຕ້ອງເອົາຈາກ ແມ່ນ ເອົາຈາກຄົນໃນບ້ານກ່ອນ. ແຕ່ວ່າທີ່ ທີ່ແນ່ໆ ກໍຄື ນ້ອງເພິ່ນວ່າຈ້າງ. ຕິຍອມຄືຢູ່ໄດ້ຈັ່ງໃດເຮືອນອັນນີ້ ບໍ່ເຄີຍເຫັນເລີຍພີ່ນ້ອງເອີຍ. ນີ້ເຮືອນຄົວເດ້ນີ້ພີ່ນ້ອງເອີຍ ນີ້ ນີ້ ມຸດເອົານະ. ປາດ ນີ້ເຮືອນຄົວ ບໍ່ເປົ່າບໍ່ ມັນບໍ່ລຸກຫັ້ນ? ເປົ່າ. ເປົ່າຫວະ ໄຟບໍ່ລຸກ. ເອົາເຮັດເດ້ ບໍ່ຕ້ອງອາຍເດີ. ມື້ນີ້ວັນຫຍັງບໍ່ເຈັບມື້ນີ້? ວັນພຸດ. ວັນພຸດບໍ່? ໄດ້ຮຽນບໍ່ມື້ນີ້ລະ? ຮຽນ. ຮຽນເນາະ. ລະກະໄດ້ອ່ານເປັນຂຽນໄດ້ຢູ່ບໍ່ໜັງສື? ຄ່ອຍໄດ້ຢູ່. ພໍໄດ້ຢູ່ເນາະ. ໂດຍ. ຖ້າສົມມຸດໃຫ້ລະຂຽນຊື່ບ່າວເຈັບໄດ້ບໍ່? ເຈັບ ເຈັບ ຊື່ຂຽນແບບເຈັບ ຊື່ເຈັບ ເຈັບນີ້ ໄດ້ ເຈັບ ເຈັບມີຫຍັງແດ່? ບ່າວ ບໍ່ ບໍ່ ສະຫຼະອາ ວໍວີ ສະຫຼະເອ ຈໍຈອກ ໄມ້ກັງ ບໍແບະ. ອໍ ໄດ້ຢູ່ແຕ່ບໍ່ຄົບຖ້ວນ. ກໍໄດ້ແລ້ວສ່ຳນັ້ນ. ໄດ້ແລ້ວ. ພໍຫາໄດ້. ແບບວ່າຢູ່ ຫາເຮັດວຽກບໍ່ໄດ້ຫັ້ນນະ ແຕ່ວ່າຍັງຢູ່ໄດ້. ງົງຕົວນີ້. ນອກຈາກຫຼານໄປເຮັດແນວອື່ນ ຢູ່ເຮືອນນີ້ ຫຼານເຮັດຫຍັງແດ່? ນອກຈາກຫຼານໜຶ້ງເຂົ້າໜຶ້ງນ້ຳຈັ່ງຊີ້ ເຮັດຫຍັງແດ່ຢູ່ເຮືອນ? ໄດ້ປູກຜັກບໍ່? ບໍ່. ກໍດີເດ້. ຢາກປູກບໍ່? ຢາກປູກຜັກບໍ່? ຢາກ. ຢາກເນາະ. ມີບ່ອນປູກບໍ່? ມີບໍ່ບ່ອນປູກ? ມີ. ຢູ່ທາງໜ້ານີ້ແມ່ນດິນພວກຫຼານບໍ່ ຫຼືວ່າດິນຜູ້ອື່ນຕົວນີ້? ດິນພວກຫຼານ. ພາໄປເບິ່ງໄດ້ບໍ່ ດິນນີ້ໃຫຍ່ສ່ຳໃດ? ໄປ. ໂອເຄ ຊິເອົາອັນນັ້ນເລີຍເດີ. ອັນນີ້ບໍ່ດິນພວກຫຼານ? ໂດຍ. ກວ້າງສ່ຳໃດ? ກວ້າງຍາວສ່ຳໃດ? ຕັ້ງແຕ່ຮົ້ວນີ້ຊື່ໆບໍ່? ດິນພວກຫຼານເລີຍບໍ່ ຫຼືວ່າດິນຜູ້ອື່ນແບ່ງໃຫ້? ກັບດິນ ຮູ້ຢູ່ບໍ່? ນີ້ ນ້ອງເພິ່ນກໍຊິບໍ່ຮູ້ຫຼາຍປານໃດ ເພາະວ່າເວົ້າເລື່ອງຂໍ້ມູນແບບນີ້ນີ້ ໜ້າຈະແມ່ນແມ່ເຖົ້າເພິ່ນທີ່ຮູ້. ຄັນປູກຜັກກໍຢູ່ນີ້ ເຮັດຫຍັງ? ໃຊ່ ຄືອັນນັ້ນໃຫ້ນ້ອງເພິ່ນ ແລ້ວກໍມີບໍ່ເສົາ? ສ່ຳນີ້ໄດ້ບໍ່ ບໍ່ຕູນ? ເຮົາຊື້ຕາໜ່າງມານະ. ໄດ້ຢູ່ນີ້ ອ້ອມຕາໜ່າງ ເອົາຕາໜ່າງມາກາງໄວ້ກໍໄດ້. ຫຼານອາບນ້ຳຢູ່ນີ້ບໍ່? ໂດຍ. ເປັນຫຍັງຄືປົກຈັ່ງຊີ້? ໃຫ້ບໍ່ຂີ້ຝຸ່ນເຂົ້າ. ບໍ່ໃຫ້ຂີ້ຝຸ່ນເຂົ້າ. ໂດຍ ກັນຕອງ. ໂດຍ. ບໍ່ແມ່ນບໍ່ໃຫ້ຂີ້ຝຸ່ນເຂົ້າ ອັນນີ້ບໍ່ໃຫ້ຂີ້ຝຸ່ນອອກ. ນີ້ ບໍ່ຕູນ ແມ່ນຫຍັງແດ່ນີ້? ມະເຂືອ. ນີ້ເຫັນບໍ່ ມະເຂືອນີ້ ມີມະເຂືອ ມີໝາກຖົ່ວ ຜັກກາດ ໝາກເຜັດ ມີຫຍັງ? ຫອມບົວ. ຫອມບົວ ນີ້ ຜັກບຸ້ງ ຜັກບຸ້ງ. ຊື້ກໍຕ້ອງແນະນຳໃຫ້ນ້ອງເພິ່ນປູກ ວິທີປູກແນວໃດ ວິທີເຮັດນາແນວໃດ ປູກແນວໃດ ຮັກສາບຳລຸງແນວໃດ. ບໍ່ ເຄີຍແຕ່ຜັກກາດ. ຜັກກັບຜັກກາດຫັ້ນແຫຼະ ຜັກ ເຄີຍປູກບໍ່? ເຄີຍ. ອ້າຍຊິຊື້ຕາໜ່າງເດີ ຄັນມື້ໃດວ່າງນ້ອງຂຸດໄວ້ເດີ ນານີ້ຫຍັງ ຍິນບໍ່? ໂດຍ. ຂຸດເປັນຢູ່ບໍ່? ເປັນ. ເປັນເນາະ. ມີຢູ່ບໍ່ຄົນແບບວ່າໄປຕັດຫຼັກ? ໄປຕັດຫຼັກ ແລ້ວກໍຫຼັກສ່ຳນີ້ແຫຼະ ສ່ຳບໍ່ໃຫ້ໄກ່ຂຶ້ນໄດ້ນະ ຊື້ຕາໜ່າງມາໃຫ້ ມີບໍ່? ຫຼັກ ຫຼັກເອົາໄວ້ນີ້ ອ້ອມນີ້. ມີ. ມີບໍ່ຄົນຊິໄປຕັດ? ໂດຍ ມີ. ມີ. ດີແລ້ວ ມີແຕ່ວ່າຕັດຫຼັກໄວ້ ແລ້ວກໍຂຸດນານໄວ້ກ່ອນ ຕົວນີ້ນຳຫຼັງກໍໄດ້ ເພາະວ່າເຮົາຕ້ອງອ້ອມກ່ອນເດີ ແອ້ມກ່ອນ. ຕົວນີ້ເອົາໄວ້ເດີ ເຫັນບໍ່? ໂດຍ. ໄປຊື້ມາໃຫ້ຮຽບຮ້ອຍແລ້ວ. ສ່ຳນີ້ພໍບໍ່ ສ່ຳນີ້ ບໍ່ຕູນ? ບໍ່ພໍກໍຊື້ຕື່ມ. ມັນຈະໂອເຄແລ້ວສ່ຳນີ້ ໄດ້ຢູ່. ເຮົາເຮັດເບິດສ່ຳນີ້ມັນກໍສ່ຳຊິກິນແລ້ວ. ຊື້ຕົວນີ້ ເຮົາຕ້ອງຊື້ສວນມາໃຫ້ອີກ. ແມ່ນ ບໍ່ແມ່ນສວນ ສວນບໍ່ເອີ້ນ? ກະຊົວ. ກະຊົວ. ຊົວ ດຽວຊິຊື້ມາໃຫ້ໃໝ່ ກະຊົວຕົວຫົດຜັກອີ່ຫຍັງເດີ. ມີບໍ່ນ້ອງ ມີບໍ່ກະຊົວ? ບໍ່. ບໍ່ມີເນາະ. ປ້າ ບໍ່ຕູ ຕົວນີ້ເອົາໄວ້ເດີ. ນີ້ໆ ບໍ່ຕູນເດ້. ເຈົ້າ ບິດ ເບິດເລີຍ ເບິດແຮງ. ໃຊ່ ແລ້ວກະເກືອແປ້ງນົວຫຼານກໍບໍ່ໄດ້ອຶດບໍ່? ບໍ່. ບໍ່ໄດ້ອຶດເນາະ. ໂດຍ. ມີບໍ່? ສະແດງວ່າມີ. ບໍ່ ບໍ່ເຄີຍມີ. ລາວບໍ່ເຂົ້າໃຈຄຳຖາມ ລາວບໍ່ເຂົ້າໃຈຄຳຖາມ. ເກືອແປ້ງນົວນ້ອງມີຢູ່ບໍ່? ຢູ່ເຮືອນ ເກືອແປ້ງນົວ ແຫວມໃໝ່. ມີ. ນີ້ ມີຫຼາຍຢູ່ບໍ່? ບໍ່. ໜ້ອຍດຽວ. ໜ້ອຍດຽວ. ໄດ້ມານຳໃຜ? ໄດ້ມານຳໃຜ? ນຳພວກແມ່ໃຫຍ່. ແມ່ໃຫຍ່. ພີ່ນ້ອງຊະ. ໄດ້ນຳພີ່ນ້ອງ. ສະແດງວ່ານ້ອງເພິ່ນໄດ້ນຳພີ່ນ້ອງສ່ວນຫຼາຍ ສັກສ່ວນຫຼາຍກໍໄດ້ນຳພີ່ນ້ອງ ຄືວ່າ 90 ເປີເຊັນ. 90 ເປີເຊັນເລີຍ. ໄດ້ຍ້ອນນຳພີ່ນ້ອງ. ເຮົາບໍ່ຖາມກໍຮູ້ນະ ຕາມເບິ່ງກໍຮູ້ແຫຼະ. ບໍ່ໄດ້ຫຍັງແລ້ວ ເພາະວ່າແມ່ເຖົ້າກໍບໍ່ໄດ້ເຮັດວຽກຫຍັງແລ້ວ. ໄດ້. ອັນນີ້ກໍໄປຮຽນ ເອົາແຕ່ໃຊ້ກິນ ແຕ່ໃຊ້ນຳພີ່ນ້ອງ. ຖ້າພີ່ນ້ອງນີ້ບໍ່ໃຫ້ມື້ນັ້ນ ຢູ່ຍາກ ຕາມເຮົາເຈັບຄື. ໄປ ວັນນີ້ມີແຕ່ວ່າໃຫ້ບ່າວຕູນອັບເດດຕໍ່. ໂດຍ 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 ກະຊິຖາມຄຳຖາມສຸດທ້າຍນ້ອງເພິ່ນ. ໂອເຄເນາະ ກະຊິຖາມຄຳຖາມດຽວ ກ່ອນຊິ ຈົບຄລິບ ຈົບຄລິບເນາະ ກໍຄືຄຳຖາມທີ່ບ່າວຕູນຢາກຖາມ. ບ່າວຕູນກໍເຫັນສະພາບທາງຫຼານເພິ່ນ ຫຼານຄິດວ່າໃນຕອນນີ້ ສຳລັບຫຼານກັບແມ່ຍ່າ ແມ່ຍ່າບໍ່ ຫຼືແມ່ເຖົ້າ? ແມ່ເຖົ້າ. ສຳລັບຫຼານກັບແມ່ຍ່າ ແມ່ນຫຍັງທີ່ແມ່ຍ່າຕ້ອງການຫຼາຍທີ່ສຸດ ຕອນນີ້? ຕອນນີ້ ເຮືອນຄົວ. ເຮືອນຄົວ. ໂດຍ. ປະໂທ ນີ້ ເປັນຫຍັງຄືວ່າເຮືອນຄົວເນາະ? ລຳບາກ. ລຳບາກ. ແນວໃດລຳບາກ? ຝົນຕົກ. ອໍ ຝົນຕົກ. ໂດຍ. ແນວນີ້ລຳບາກເວລາຝົນຕົກ. ລຳບາກຍາມຝົນຕົກນີ້ບໍ່? ໂດຍ. ປຽກເບິດເລີຍບໍ່? ໂດຍ. ປາໂທ ມັນປະສົມມັນລະປຽກ. ປາໂທ ເອົາໄມ້ນີ້ແຫຼະມາເຕັງໃສ່ກັນ. ໂທ້ໂທ້ ບໍ່ໄດ້ຕອກເລີຍປະຕູນ. ສ່ຳເຮືອນນັ້ນນາກເນາະ ນາກນ້ຳ. ເຄີຍເຫັນບໍ່ໃນສາລະຄະດີ? ສາລະຄະດີ. ໂດຍ ໃນສາລະຄະດີນາກນ້ຳມັກເຮັດເຂື່ອນນະ ເຂົາວ່ານະ. ໂດຍ ແບບນີ້ເລີຍ ມາກອງແບບນີ້ແຫຼະ. ປາໂທ ປະມານນີ້ແຫຼະ. ໂດຍ ໂດຍ. ສະແດງວ່າຄວາມຝັນຂອງນ້ອງມື້ນີ້ ຄືທາງບ່າວຕູນໄດ້ຖາມ ຄືລາວຢາກໄດ້ເຮືອນຄົວ. ແມ່ນ ອັນນີ້ມັນຫຼັກໆເລີຍ ເຮືອນຄົວ. ເຮົາກໍຮູ້ຢູ່ເດ້. ໂດຍ. ເພາະວ່າເຮົາມາເບິ່ງແບບນີ້ກໍຄືເຫັນເຮືອນຄົວນີ້ ຢ້ານມັນພົງອັນນີ້ ປະຕູນນີ້ ມີແຕ່ເອົາເຊືອກມັດນີ້ ເອົາມາເຕັງຊື່. ໂດຍ ໂດຍ. ໜັກແຮງເດ້. ປະ ເອົາມາມັດ ນະ ນີ້ປະມານນີ້ພີ່ນ້ອງ. ແຕ່ວ່າເຮືອນກໍໂອເຄໜ້ອຍໜຶ່ງ ເຮືອນນີ້ ເຮືອນຄົວນີ້ໜັກ. ແລ້ວກະທັງນີ້ທັງນັ້ນພີ່ນ້ອງເອີຍ ທັງນີ້ທັງນັ້ນກະ ທັງນີ້ທັງນັ້ນ ຢ່າຟ້າວເຊື່ອສິ່ງທີ່ນ້ອງເພິ່ນເວົ້າ ເພາະວ່ານ້ອງເພິ່ນນ້ອຍ. ໂດຍ. ແລ້ວຈະມີ ຖ້າມີຜູ້ໃຫຍ່ ຫຼື ຄົນຢູ່ໃນບ້ານນີ້ ຈະໄດ້ຖາມນຳຄົນໃນບ້ານວ່າແມ່ນແທ້ບໍ່ ຫຼືວ່າຕາມທີ່ນ້ອງເພິ່ນເວົ້າ ແລ້ວເປັນຈັ່ງໃດ ແລ້ວກະເຮືອນຊານບ້ານຊ່ອງນີ້ໄດ້ແນວໃດ ດິນດອນຕອນຫຍ້ານີ້ມັນ ລອຍບໍ່ ລອຍບໍ່ ຫຼືວ່າແນວໃດ. ບາງເທື່ອວ່າມີ ເອີ້ນວ່າ FC ຫຼືວ່າຜູ້ໃຫຍ່ໃຈບຸນຢາກຈະຊ່ອຍ ກໍເພື່ອໄດ້ ເອີ້ນວ່າໄດ້ສະແດງຄວາມ ໄດ້ຢືນຢັນວ່າແມ່ນແທ້ແມ່ນຈິງ ແມ່ນດິນຂອງນ້ອງ ປະມານນັ້ນພີ່ນ້ອງເອີຍ. ກໍທາງນ້ອງເພິ່ນເວົ້າ ກໍຖ້າແມ່ນແທ້ອີ່ຫຼີຕາມນ້ອງເພິ່ນເວົ້າກໍ ແມ່ນແຕ່ວ່າເຮົາລອງໄປຖາມ ໄອ້ຕົ້ນ ເຮົາລອງໄປຖາມຜູ້ໃຫຍ່ແບບ ຢ້ານວ່າຕົວຢ່າງວ່າ ຕົວຢ່າງເລີຍວ່າມີຜູ້ໃຫຍ່ໃຈບຸນຊ່ອຍ ບັດເຮັດແລ້ວເຂົາກໍມາທວງນະ. ໂດຍ ແບບນັ້ນ ມັນຍາກເຮົາອີກ. ແມ່ນໆ ເຮົາຕ້ອງຖາມໃຫ້ລະອຽດວ່າແທ້ຫຼືບໍ່ນະ ກ່ອນເຮົາຊິຊ່ອຍ. ແຕ່ວ່າຊ່ອຍເລື່ອງເຂົ້າເລື່ອງນ້ຳນີ້ບໍ່ໄດ້ປຶກສາໃຜແຫຼະ. ອັນນີ້ກໍ ເບື້ອງຕົ້ນ ອັນນີ້ກໍບໍ່ມີໃຜມາວ່າດອກ ແຕ່ວ່າເລື່ອງເຮືອນເລື່ອງຊານນີ້ມັນບໍ່ແມ່ນເລື່ອງນ້ອຍໆເດ້ ແບບເລື່ອງຢູ່ດົນເດ້. ກໍປະມານນັ້ນ ບ່າວເຈັບ ເອົ້າ ປະມານນີ້. ໄດ້ ໂອເຄ ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທັງສອງຄົນນະ ບ່າວເຈັບ ແລະກະບ່າວຕູນເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ເຈີກັນຄລິບໜ້າ ຄລິບບ່າວຕູນພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ປະຕູ ບາຍບາຍ.